ມື້ນີ້ຊິມາເລົ່າເລື່ອງເນາະ ເລື່ອງທີ່ແບບວ່າຜູ້ເຖົ້າຜູ້ແກ່ເພິ່ນເລົ່າສູ່ຟັງສະໄໝກ່ອນໆພຸ້ນ. ກໍມີຫຼາຍຄົນຢູ່ແບບວ່າເພິ່ນກໍມັກເນາະ ມັກແບບວ່າເລື່ອງທີ່ແບບວ່າຄົນເຖົ້າຄົນແກ່ເພິ່ນເລົ່າຫັ້ນນະ ສະໄໝກ່ອນ. ຄືເລື່ອງນີ້ຊິເປັນເລື່ອງຂອງແມ່ໃຫຍ່ຈັນແດງເນາະ. ແມ່ໃຫຍ່ຈັນແດງກໍມີຄອບຄົວຫັ້ນແຫຼະ ເພາະວ່າລາວກໍຢູ່ແຖວເຂດນອກໆແຫຼະ ສະໄໝກ່ອນເນາະ ແບບວ່າມັນເປັນບ້ານແບບວ່າຢູ່ໃນປ່າໃນດົງພຸ້ນແຫຼະ ບ້ານແມ່ໃຫຍ່ແດງຫັ້ນນະ. ລາວຫັ້ນມີລູກຊາຍຢູ່ຄົນໜຶ່ງ ແລ້ວກໍລູກສາວຄົນໜຶ່ງ. ແຕ່ວ່າຕອນນີ້ລາວຫັ້ນເຖົ້າແຮງແລ້ວ ລາວຫັ້ນເຖົ້າ ເຈັບອອດໆແອດໆແລ້ວ ຕາມພາສາຄົນເຖົ້າຫັ້ນແຫຼະ. ລາວກໍລົມກັນກັບຜົວ ແລ້ວກໍລູກສາວຫັ້ນນະ ເພາະວ່າລູກຊາຍຫັ້ນແມ່ນໄປຢູ່ອີກບ້ານໜຶ່ງ ຄ້າຍໆແບບວ່າເອົາລູກເອົາເມຍ ແລ້ວກໍບໍ່ສົ່ງຂ່າວສົ່ງຄາວມາ. ລາວກໍວ່າຕັ້ງແຕ່ລູກລາວໄປນີ້ ມັນກໍບໍ່ຕ່ຳກວ່າ 20-30 ປີແລ້ວ ບໍ່ໄດ້ມາຫານະ ເພາະລາວເອງກໍອາຍຸ 70-80 ແລ້ວຊີ້ນະ. ລູກລາວກໍຊິຢູ່ປະມານລາວໆ 50 ແຕ່ກໍບໍ່ໄດ້ມາຫາຊີ້ນະ. ກໍໄດ້ລົມກັນແຫຼະ ລົມກັນກັບຄອບຄົວ ແລ້ວກັບຜົວ ແລະ ແມ່ໃຫຍ່ຈັນແດງ. ລາວກໍເລີຍລົມກັນວ່າ ໂອ້ຍ ເຖົ້າເອີຍ ຂ້ອຍນີ້ກະເຖົ້າແກ່ແລ້ວ ຢາກເຫັນລູກຊີ້ນະ ລູກຊາຍ. ເພາະວ່າຄືຄົນສະໄໝກ່ອນຫັ້ນ ເພິ່ນຍັງເຊື່ອຖືຢູ່ວ່າ ຖ້າຜູ້ໃດມີລູກຊາຍຫັ້ນເນາະ ຂະໜາດແບບວ່າໃຫ້ລູກຊາຍຫັ້ນບວດ ບວດອັນຈູງພໍ່ຈູງແມ່ ຫຼືວ່າບວດໃຫ້ຮູ້ສຶກວ່າພໍ່ແມ່ກໍສ່ຳວ່າຂຶ້ນສະຫວັນນະໄປ ມີລູກຊາຍບວດອຸທິດບຸນກຸສົນໃຫ້ນະ. ຍິ່ງບວດຕອນພໍ່ແມ່ມີຊີວິດຢູ່ແຮ່ງດີຊີ້ນະ ຢາກໃຫ້ລູກຊາຍບວດ. ເພາະວ່າແນວວ່າຄົນເຈັບຄົນປ່ວຍເນາະ ເພິ່ນກໍແຮ່ງຄິດໄປຫຼາຍແນວຫັ້ນນະ. ກໍໄດ້ລົມກັນ ລົມກັນກັບຜົວ ແລ້ວກໍລູກຫັ້ນ. ກໍເລີຍວ່າ ຜົວກໍເລີຍວ່າ ໂອ້ຍ ອີນາງເອີຍ ຢູ່ເບິ່ງແມ່ເດີ ພໍ່ຊິໄປນຳລູກເອງຊີ້ນະ. ເພາະວ່າລູກລາວຫັ້ນຊື່ເຄນເນາະ ໄປຢູ່ໄກນະ ຊິໄປນຳທ້າວເຄນເອງວ່າຊັ້ນ. ພໍດີລູກສາວຫັ້ນກໍຈຳໃຈເວົ້າ ເວົ້າກັບພໍ່ກັບແມ່ຫັ້ນນະວ່າ ໂອ້ຍ ພໍ່ແມ່ເອີຍ ດຽວອັນລູກຊິໄປນຳເພິ່ນເອງຊະ ພໍ່ຫັ້ນຢູ່ເບິ່ງແມ່ຊະ ພໍ່ແມ່ກໍເຖົ້າແລ້ວວ່າຊັ້ນ. ກໍເລີຍວ່າຊິໄປ ໄປກັບຜົວ ຜົວຫັ້ນຊື່ອ້າຍທິດຂຽວ ກໍຊິໄປນຳກັນຫັ້ນແຫຼະ ໄປນຳ. ບັດນີ້ພໍ່ແມ່ກໍວ່າ ໂອ້ ຄັນວ່າລູກຊິໄປກໍດີແລ້ວວ່າຊັ້ນ ພາກັນເບິ່ງແຍງດູແລເດີວ່າຊັ້ນ. ເພາະວ່າໄປແທ້ໆຍັງບໍ່ຮູ້ຊັ້ນນະວ່າຢູ່ໃສຫັ້ນນະ ເພາະວ່າແນວວ່າແຕ່ກ່ອນນະເນາະ ແຕ່ກ່ອນຫັ້ນກວ່າຊິຮູ້ຂ່າວຮູ້ຄາວຫັ້ນ ຄັນບໍ່ມີພໍ່ຄ້າຊາວຂາຍ ຜ່ານຖອກຜ່ານທາງກໍບໍ່ຮູ້ວ່າໃຜຢູ່ຈັ່ງໃດເປັນຈັ່ງໃດ. ເພາະວ່າລົດລາງພາຫະນະມັນກໍບໍ່ມີເດ້ ມີແຕ່ງົວແຕ່ຄວາຍ ແຕ່ກວຽນ ແຕ່ຊ້າງ ມ້າຊີ້ນະ ການໄປມາຫາສູ່ ມັນໃນເຮືອນເພິ່ນກໍບໍ່ຄ່ອຍວ່າມີແດ່ ໄປໃສມາໃສກໍຊິໄດ້ຍ່າງເອົາຊີ້ນະ. ກໍໄດ້ກຽມແຫຼະ ກຽມແນວຢູ່ແນວກິນ ຫໍ່ເຂົ້າຫໍ່ນ້ຳໄປແຫຼະ ກັບອ້າຍທິດຂຽວໄປນີ້ ໄປແລ້ວຍ່າງເລາະປ່າເລາະດົງແລ້ວເນາະ ພໍ້ຄົນຢູ່ໃສກໍຖາມໄປເລີຍນະ ວ່າ ຜູ້ໃຫຍ່ອັນມາຫາອ້າຍເຄນວ່າຊັ້ນ ກໍໄປແຫຼະ ໄປຕາມປ່າຕາມດົງ ກໍເລີຍວ່າໄປເນາະ ໄປກໍຈົນວ່າໄປຮອດລະດັບໜຶ່ງແຫຼະ ມັນກໍຮູ້ສຶກວ່າຄ່ຳມືດຫັ້ນແຫຼະໄປ ຄ່ຳມືດກໍເລີຍຊວນຜົວຊອກຫາບ່ອນນອນ. ໂອ້ຍ ທິດຂຽວເອີຍ ຫານອນແລ້ວ ເພິ່ນວ່າ ຫາຊອກຢູ່ບ່ອນນອນແຫຼະ ເພາະມັນກະຄ່ຳມືດແລ້ວ. ໄປກໍເດີໄປນອນ ມັນຊິເປັນບ້ານຮ້າງໆດອກ ບ້ານຮ້າງໆກະມັນບໍ່ໄດ້ຄ່ອຍມີຄົນຢູ່ເນາະ ມັນເປັນເຮືອນຮ້າງນີ້ແຫຼະໄປ. ເພິ່ນກໍໄປ ໄປກໍໄປນອນ ໄປປັດໄປກວາດແຫຼະ ຂີ້ຝຸ່ນຂີ້ດິນກໍປັດອອກວ່າຊັ້ນຊະ. ບັດນີ້ກໍເລີຍນອນ ອ້າຍທິດຂຽວກໍລັງໄຟ ລັງໄຟຢູ່ກະລ່າງຫັ້ນແຫຼະ ເພື່ອໄລ່ຍຸງໄລ່ຮີ້ມັນຊະ ໄລ່ສັດໄລ່ສາມັນຊິມາກວນ ເພາະວ່າມັນຢູ່ປ່າເດ້ວ່າຊັ້ນຊະ ທາງຮົກທາງເຫືອ. ກິນເຂົ້າກິນນ້ຳແລ້ວແຫຼະບັດນີ້ ເພາະວ່າເຂົ້າກໍແມ່ນກຽມມາວ່າຊັ້ນຊະ ກຽມຫໍ່ມາແຕ່ບ້ານພຸ້ນແຫຼະ. ກິນເຂົ້າກິນນ້ຳແລ້ວ ຈີ່ຊີ້ນແຫ້ງຫຍັງຫັ້ນແຫຼະ ຫໍ່ມາແຕ່ບ້ານ ຈັກຕົວກົບຕົວຂຽດແຫ້ງ ແລ້ວກໍມາພາກັນຈີ່ກິນ. ກິນແລ້ວກໍນອນ ງຽບໆ ໄດ້ມິດໆ ກໍຊິຢູ່ຊ່ວງລາວໆ ປະມານ 11 12 ໂມງກາງຄືນນີ້ແຫຼະໄປ. ບັດນີ້ໄດ້ຍິນສຽງ ໄດ້ຍິນສຽງຄົນຄືແບບ ສຽງອື ສຽງແອນະ. ບັດນີ້ສຽງຈິ້ງຫຼີດກໍບໍ່ໄດ້ຍິນ ໄດ້ຍິນແຕ່ສຽງຄືຄ້າຍໆ ຄືຄົນກ່ອມລູກກ່ອມເຕົ້ານະ. ບັດນີ້ອ້າຍທິດຂຽວເຫັນເນາະ ເມຍກໍນອນຫຼັບແລ້ວບັດນີ້ ລາວກໍບໍ່ຢາກບອກເມຍແດ່ ຢ້ານເມຍຢ້ານ ລາວກໍຕັ້ງໃຈຟັງ ກໍຄືມີສຽງເລີຍນະ ດັງແອໆ ຄືແບບເຂົາເຈົ້າກ່ອມລູກກ່ອມເຕົ້ານີ້ນະໄປ ຕາມເບິ່ງຫັ້ນນະ ສຽງເອີ ເອີ ຊີ້ນະ ແລ້ວມັນກໍຊິມີກອງໄຟ ກອງໄຟນ້ອຍໆ ຢູ່ຫັ້ນນະ ຄວັນໄຟຮິບໆ ນີ້ລະໄຟໄໝ້ ແນມໄປແລ້ວໄປເຫັນນະ ເຫັນເປັນຄືຄົນເຖົ້າ ຄົນເຖົ້າເຫັນແຕ່ທາງຫຼັງເນາະ ຜົມກໍຍືງໆ ຍອງໆ ຫັ້ນນະ ລາວແນມໄປ ໂອ້ ມັນແມ່ນຢູ່ບໍ່ນໍ ຊີ້ນະ. ບັດນີ້ລາວກໍຊິບອກເມຍກໍຢ້ານເມຍຢ້ານເດ້ ແນວວ່າເຂົາເປັນຜູ້ຍິງເນາະ ລາວກໍຢ້ານເມຍຢ້ານແດ່ ລາວກໍບໍ່ເວົ້າແລ້ວບັດນີ້ ກໍເຮັດແບບວ່າບໍ່ຮູ້ບໍ່ເຫັນຫັ້ນນະ ກໍເລີຍວ່ານອນຕໍ່ ນອນໄປນອນມາກໍໄດ້ຍິນສຽງໄກ່ ໄກ່ຂັນ ເອິກເອິກ ໄກ່ຂັນ ບັດນີ້ມັນກະແຈ້ງໆ ອອກເນາະ ລາວກໍເລີຍບໍ່ທັນບອກເມຍ ລາວກໍເລີຍໄປສ່ອງເບິ່ງວ່າຍັງຢູ່ຢູ່ບໍ່ວ່າຊັ້ນ ປາກົດວ່າຍັງຢູ່ ລາວກໍວ່າ ເອົ້າ ມັນບໍ່ແມ່ນຄົນບໍ ບໍ່ແມ່ນຜີບໍ ຊີ້ ລາວກໍຖາມຕົວເອງຫັ້ນນະ ລາວກໍຄິດໃນໃຈວ່າ ຄັນຜີຄືຊິບໍ່ຢູ່ແລ້ວ ແຈ້ງປານນີ້ເນາະ ລາວກໍເລີຍໄປເອີ້ນນະ ໄປຮ້ອງວ່າ ເຮັດຫຍັງນໍ ຊັ້ນນະ ຮ້ອງໃສ່ ຄາວໜຶ່ງແນມໜ້າມາ ເປັນຄືຄົນຜີບ້ານີ້ ປົບ ວ່າຊັ້ນ ແລ່ນ ແລ່ນ ລາວກໍ ຢ່າມາ ຢ່າມາ ແລ່ນ ແລ່ນ ບໍ່ຈັກແລ່ນຈັກຮ້ອງນະ ຄົນເຖົ້າຜູ້ນັ້ນນະ ແລ່ນ ບັດນີ້ລາວກໍວ່າ ໂອ້ ບໍ່ແມ່ນລະ ຜົວເມຍກໍພາກັນປົບຄືກັນແຫຼະ ລາວກໍຢ້ານຄືກັນ ພໍດີໄປພໍ້ຊາວບ້ານ ລາວກໍເລົ່າສູ່ຟັງວ່າ ເຈີຄົນເຖົ້າຈັ່ງຊັ້ນຈັ່ງຊີ້ ໂອ້ຍ ພໍດີເຂົາກໍບອກວ່າ ແມ່ເຖົ້ານັ້ນລະເປັນຜີບ້າວ່າຊັ້ນ ລາວມັກຮ້ອງມັກໂຮ ລູກເຕົ້າເຂົາກໍເລີຍເອົາມາໂຜດໄວ້ນີ້ວ່າຊັ້ນ ເຮືອນຫັ້ນກໍເຮືອນເພິ່ນຫັ້ນແຫຼະ ເປັນເຮືອນຮ້າງ ລູກເຕົ້າໃຫ້ຢູ່ວ່າຊັ້ນ ຄ້າຍໆ ແມ່ເຖົ້ານັ້ນລາວເປັນຄົນຜີບ້າເນາະ ຜີບ້າແບບວ່າຢູ່ບ້ານຢູ່ເມືອງກໍມີແຕ່ຮ້ອງແຕ່ໂຮ ມັນລົບກວນຊາວບອກຊາວບ້ານເຂົາຫັ້ນນະ ກໍເລີຍວ່າ ລູກເຕົ້າກໍເລີຍວ່າ ເອົາລາວມາປະແບບນີ້ ຄ້າຍໆ ເຂົາກໍມາສົ່ງເຂົ້າສົ່ງນ້ຳຢູ່ດອກໄປ. ບັດນີ້ອ້າຍທິດຂຽວກໍຖາມແຫຼະ ຖາມຊາວບ້ານຫັ້ນນະວ່າ ມາຕາມຫາຄົນວ່າຊັ້ນ ຕາມຫາອ້າຍ ຊື່ອາຈານເຄນວ່າຊັ້ນ ຖາມແຫຼະ ບອກຮູບຮ່າງລັກສະນະໜ້າຕາເປັນຄົນຈັ່ງຊັ້ນຈັ່ງຊີ້ ກໍບອກເບິດຫັ້ນແຫຼະ ກໍເລີຍວ່າບໍ່ເຫັນວ່າຊັ້ນ ບໍ່ຮູ້ວ່າຊັ້ນຊະ ລອງໄປອີກບ້ານໜຶ່ງເດີວ່າຊັ້ນ ເຂົາກໍບອກ ກໍສົ່ງລາວໄປຕໍ່ວ່າ ລອງໄປຫາອີກບ້ານໜຶ່ງ ແລ້ວກໍເຮັດຈັ່ງໃດບໍ່ໄດ້ ລາວກໍຂອບມົກຂອບໃຈ ແລ້ວກໍໄປຂອບໃຈແມ່ເຖົ້າຜີບ້າຫັ້ນທີ່ໃຫ້ເຮືອນໃຫ້ຢູ່ໃຫ້ເຊົານະ ລາວກໍໄປຂອບໃຈ ກໍພາກັນໄປຕໍ່ແຫຼະ ສອງຜົວເມຍ ເພາະວ່າມັນກະບໍ່ມີທາງເລືອກວ່າຊັ້ນຊະ ເພາະທີ່ຢູ່ກໍບໍ່ຮູ້ຊັດເຈນ ມີແຕ່ພໍ່ວ່າ ໄປທາງທິດເໜືອເດີ ກໍໄປຕາມທິດເໜືອ ຕາມທີ່ພໍ່ບອກວ່າຊັ້ນຊະ. ມັນໄປແລ້ວເນາະ ເທິງເຊົາເທິງເມື່ອຍແລ້ວ ນ້ຳກໍໃສ່ກະບັງໄມ້ໄຜ່ກິນຕາມແຄມຖອກແຄມທາງຫັ້ນແຫຼະ ຍ່າງໄປຫຼາຍຮອບຫຼາຍບົນ ແລ້ວກໍໄປຕາມລາວ ຄວາມວ່າລາວຍ່າງນະ ຄວາມວ່າມັນສະໄໝແຕ່ກ່ອນມັນມີແຕ່ປ່າແຕ່ດົງ ໄປນຳຮອຍງົວຮອຍຄວາຍນີ້ແຫຼະ ຮອຍຊ້າງຮອຍກວຽນນີ້ແຫຼະ ທາງດີໆຫັ້ນບໍ່ມີດອກ ມີແຕ່ຕົ້ນໝອກຕົ້ນໄມ້ ມີແຕ່ປ່າເຂົາລຳເນົາໄພ ຈັກຫ້ວຍຈັກຮ່ອງ ຜ່ານເປັນເທົ່າໃດບ່ອນນະ ກໍຍັງບໍ່ຮອດບໍ່ເຈີວ່າຊັ້ນຊະ. ໄປກໍຈົນຄ່ຳເນາະ ຄ່ຳແລ້ວກໍບັດນີ້ມັນກໍບໍ່ມີເຮືອນຄົນເລີຍບັດນີ້ ລາວກໍຕັດສິນໃຈນອນຢູ່ແຄມທາງ ແຄມຕົ້ນໄມ້ຫັ້ນແຫຼະ ນອນ. ບັດນີ້ຜົວເມຍກໍພາກັນຊິເຮັດກິນນະຊະ ຕັດເອົາກະບັງໄມ້ໄຜ່ນະ ກະບັງໄມ້ໄຜ່ມາ ແລ້ວກໍເອົາເຂົ້າໃສ່ ເຂົ້າກໍເຂົ້າໜຽວບ້ານເຮົານີ້ແຫຼະ ເອົາເຂົ້າໃສ່ແລ້ວກໍເຜົາ ຄືບັ້ງຂ້າວຫຼາມນີ້ແຫຼະ ເພາະວ່າໄມ້ໄຜ່ມັນກໍເປັນບັ້ງບັກໃຫຍ່ໆເນາະ ກໍເຜົາ ເຜົາແລ້ວກໍຄ້າຍໆວ່າໜຶ້ງເຂົ້າຫັ້ນໄປ ແຕ່ວ່າບໍ່ມີໝໍ້ໜຶ້ງ ກໍເລີຍເຜົາ ເ ເຜົາແລ້ວກໍຈີ່ຊີ້ນຫອກຊີ້ນແຫ້ງຫັ້ນແຫຼະກິນ ຈີ່ຊີ້ນແຫ້ງກິນເນາະ ຕາມທີ່ເຄື່ອງຂອງເພິ່ນກຽມມາຫັ້ນແຫຼະ ໃສ່ຊີ້ນຫອກຊີ້ນແຫ້ງກິນເນາະ. ຊີ້ນຫອກຊີ້ນແຫ້ງກິນ ແລ້ວກະເຮັດອັນແຕ່ງຢູ່ຄົວກິນຫັ້ນແຫຼະ ສ່ວນໃຫຍ່ກໍມີແຕ່ອາຫານເພິ່ນກຽມມາຫັ້ນແຫຼະໄປ ອາຫານທີ່ກຽມມາ ກໍເລີຍວ່າພາກັນນອນ ນອນ ບາດນີ້ກິນເຂົ້າກິນນ້ຳແລ້ວ ລະພາກັນນອນ. ບາດນີ້ເນາະ ນອນໄປນອນມານະ ມັນກໍຮູ້ສຶກວ່າມິດ ມິດ ມິດ. ບາດນີ້ມາຊ່ວງປະມານ 11 12 ໂມງນີ້ແຫຼະ ກໍຄືວ່າເຫັນແສງຫຍັງມັບໆ ມັບໆ ເຫັນແສງຫັ້ນນະ ຄືເປັນແສງໄຟ ກໍເລີຍເອີ້ນຜົວມາຢູ່ ມາເບິ່ງວ່າຊັ້ນ ອາຈານ ມັນແມ່ນຫຍັງນີ້ ເພິ່ນວ່າ ແສງຫຍັງນີ້ວ່າຊັ້ນ. ກໍບໍ່ຮູ້ວ່າແສງຫຍັງເນາະ ບາດນີ້ມັນຮຸ່ງຂຶ້ນ ຮຸ່ງຂຶ້ນ ໂອ້ ບໍ່ແມ່ນນະ ເພິ່ນວ່າ ມັນເປັນແສງຜີກະສື ສີ່ຫ້າດວງພຸ້ນແຫຼະ ແສງໄຟນະ ລອຍມາ ລອຍມາ ໂອ້ ບໍ່ໄຫວແລ້ວວ່າຊັ້ນ ສອງຜົວເມຍນີ້ບໍ່